ຢັນລົງເລີຍ. ອະໄລວະ ອະໄລວະ ຕົກອອກມາ. ໂອ້ ໝາວັນນີ້ຫຼາຍລະ. ພໍກັນ. ເກີດອາການນັ້ນ ຕີລົດມັນຫຼຸບລົງດຽວ ດິນຊາຍດູດອີກແລ້ວ. ໂອ້ ເຮົາກະດຶງຕະພຸດຕະພືຢູ່. ເອົ້າ ທາງນັ້ນກະຄາທາງນັ້ນນະ. ໄປໜ້າກໍບໍ່ໄດ້ ໄປຫຼັງກໍບໍ່ໄດ້. ຕິດຫົວຂາດແລ້ວເດີບັດນີ້. ວ້າ ແຮງຂະໜາດເລີຍ. ຕາເວັນກຳລັງຊິຕົກດິນພີ່ນ້ອງ. ປັ່ນເຂົ້າ ສີເຂົ້າເນາະ ບ້ານເຮົາໄທ. ຕອນນີ້ຍົມໃສ່ລົດສີເຂົ້າເນາະ. ໄດ້ເທື່ອເລີຍ ຫຼາຍສົມຄວນ. ຈ້າງໜັກເລີຍ ຫຼານຊາວບ້ານນຳ ພໍ່ມາຊ່ວຍ ແລ້ວກໍທຳໄຂ່ ເບິ່ງທະເລ ຕໍ່ໄປເນາະ ຈະມາ ຕາເວັນກຳລັງຄ່ອຍຄ່ຳລົງແລງ ກຳລັງຊິຕົກດິນເນາະ. ບັນຍາກາດ ບ້ານເຂົ້າ ບ້ານນ້ຳ ບ້ານຂອງ ບ້ານເຂົ້າອອກລອກ ດັງສູ່ຟ້າໜ້າສູ່ດິນ ຊາວນາ. ປັ່ນເຂົ້າປຽກແລ້ວຫົວຂາດກັນ ຈັກໜ້ອຍເປັນແນວໜຶ່ງ ຈັກໜ້ອຍເປັນແນວໜຶ່ງ ພີ່ນ້ອງເອີຍ. ແທ້ ໂອ້ ໝົດຄົບ. ກິນນາຍ ຄຳເມີນ ກິນນີ້ກິນນາຍ ກິນກໍກິນມາດຽວ ກິນເພີ້ ກິນມາຫ້າມ ທັງປັ່ນເຂົ້າທັງກິນບາດນີ້. ຍັງບໍ່ແລ້ວ ຍັງບໍ່ແລ້ວພີ່ນ້ອງ ກິນ ຖ້າກິນກໍກິນ ຫິວແລ້ວເນາະ ເມື່ອຍເລີຍ. ປັ່ນຕັ້ງແຕ່ເວັນ ຕັ້ງແຕ່ 3-4 ໂມງແລງ ກິນສົມປະທານ ເມື່ອຍປັ່ນເຂົ້າແລ້ວກະໄດ້ຫຍັງກະເກັບມາກິນເນາະ. ມະຂາມກະຢູ່ກາງນາ ມະທິນກະຢູ່ກາງນາ ເອົ້າ ມະທິນກະຢູ່ອັນກົກຢູ່ເທງ. ໂອ້ ເປັນຕາແຊບອີ່ຫຼີນະ. ວ່າເອົາເຂົ້າມັນເຕັມຖັງ ແລ້ວກະຍັງພາກັນແລ່ນໄປຈັບກະສອບ. ແມ່ນ ວັນນີ້ກະຊິໄດ້ຢູ່ປະມານ 20 ປາຍກະສອບເນາະ ປະມານ 20 ປາຍກະສອບເນາະ. ສາທຸເດີ ຂໍໃຫ້ຮອດ 30 ຍັງບໍ່ແລ້ວເບິດທົ່ງເນາະ. ຍັງບໍ່ຫຼາຍປານໃດ ກຳລັງຮ້ອນທົ່ງເນາະນີ້ ຍັງເຫຼືອສອງສາມໄຮ່ໃຫຍ່. ປະມານນີ້ເນາະ FC ເນາະ. ເຂົ້າສົດໆ ພູນໆ ແລ້ວກໍຈະພາກັນກິນ ເມື່ອຍແຮງເນາະ ບໍ່ວ່າກັນ ເມື່ອຍເລີຍພີ່ນ້ອງເອີຍ. ພາກັນຮຸບເຂົ້າຂຶ້ນລົດປັ່ນ ມືຈະບໍ່ຍັງເດ້. ຊາວຜູ້ໄທກໍເປັນຄົນຫິບກະສອບ ເຂົ້າກະເປະ. ເດກະຊິແລ້ວແລ້ວເນາະ ພາກັນຍົກເຂົ້າທ້າຍ ເຂົ້າລົ້ນຢູ່ແຍງ. ໂອ້ ໄດ້ແຕ່ໝາກເຂົ້າລ້ວນໆ ຊິແລ້ວແລ້ວທຸກຄົນເອີຍ. ໂອ້ ມົດແດງມາເຮັດປຸຍໃສ່ຢູ່ດຽວນີ້ ສະເພາະແລ້ວນີ້ ຕົ້ນຕີນ ໄດ້ຢູ່ປະມານ 30 ກະສອບ. ເອົາເຕາະມັດ ເອົາໄມ້ ແຫຼມໄມ້ຄືຊິສຽບລູຊິນນີ້ເນາະ ແລ້ວກະມາຫ້ອຍໆໆ ກະເອົາຕອກມັດ ປະຢັດງົບປະມານ ພີ່ນ້ອງເອີຍ ຈ້າງຄົນກ່ຽວຄົນຂົນເບິດຫຼາຍກະເນາະ. ອັນນີ້ຍັງ ເສັດຮຽບຮ້ອຍ. ຖ້າກ່ຽວເບິດນີ້ໄດ້ຫຼາຍກວ່ານີ້. ເອົ້າ ກະໂຕມັນສຸກໄດ໋ລູກ. ຖ້າຊາວໄທໃຫ້ກ່ຽວນະ ກະພໍດີງາມນະ. ບາງເຊົ້ານີ້ນັ້ນ ຝົນກະບໍ່ໄດ້ຕົກ. ໂອ້ຍເນາະ ມັນແຫ້ງກ່ອນ. ອັນນີ້ກະຊ້ຳຊິ ຈົ່ງໄວ້ ຕາ ປະມານໄດ້ຢູ່ 30 ກະສອບພີ່ນ້ອງ 30 ປາຍ ປະມານນີ້. ຊ່ວຍຊຸມເຈົ້ານັບກ່ອນ ເພື່ອເປັນມົງຄົນ. 35 ກະສອບພີ່ນ້ອງ ຢູ່ໃນອັນລົດອັນນັ້ນ 36 ຢູ່ໃນລົດ 35 ກະສອບ ຍັງບໍ່ແລ້ວ. ນັບໄດ້ຄືເກົ່າ. ເອົາແມ່ ຜູ້ຫຼິ້ນໄກ່ໂຕໜຶ່ງ. ມາແລງນີ້ ຕົ້ມໂລດ 35 ກະສອບ ແມ່ນບໍ່? ນະ ກູຍັງວ່າກູລ້ຽງໄກ່ ຍັງວ່າເຄິ່ງ ຍັງວ່າ 35 ເທົ່າໃດບັດນີ້? ກຳລັງ 35 ກໍເອົາອັນ ແລ້ວ ເພິ່ນຊິຂົນເມືອອີກ ກໍເອົາສາມສອບ ຕະພືຢູ່ເນາະ. ໝໍເຕະ ແມ່ນບໍ່? ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ພຽງເທົ່ານີ້ເດີ FC ເດີ. ຖ້າລໍຕິດຕາມຮັບຊົມ ກັບໝໍເຕະກໍໄດ້ມາອີກ. ສຳລັບຄລິບນີ້ກໍຝາກ ບໍ່ມາຈະໄດ້ FC ກົດໄລກົດແຊກົດຕິດຕາມ ປ້າຍມັນ ໂຕບໍ່ເອົາ ບໍ່ ຜູ້ໄທເນາະ. ມື້ນີ້ກໍປັ່ນເຂົ້າ ປັ່ນເຂົ້າເນົ່າ ປັ່ນເຂົ້າແຕກໜໍ່ ກຳລັງຊິແຫ້ງ ກັບຝົນມາຕົກໃສ່ ກຳລັງຊິແຫ້ງ ຝົນມາຕົກໃສ່. ໂອ້ຍ ຝົນກໍຊິຮອດວັນທີ 20 ພຸ້ນພີ່ນ້ອງເອີຍ. ຂອບຄຸນຫຼາຍໆເນາະ. ສຳລັບຄລິບນີ້ກໍຂໍລາໄປກ່ອນ. ສະຫວັດດີຄ່ະ. ຈັກໂມງ ຈັກໂມງ? ນີ້ ບາດນີ້ກໍຍົກກະສອບເຂົ້າຂຶ້ນພີ່ນ້ອງເອີຍ. ລົດສອງຄັນ ອຸ້ຍ ຕິດພໍແຮງ ເຕັມຄັກປານຫຍັງ. ຄົນຫຼາຍປານນີ້ ສະພາບຕີນລົດອີແຕນ.